ສະບາຍດີເນາະໝູ່ເພື່ອນເນາະ ທີ່ເຂົ້າມາຮັບຊົມຄລິບວິດີໂອນີ້ເນາະ. ເຊິ່ງໃນວິດີໂອນີ້ເຮົາກໍຈະມາແນະນຳກ່ຽວກັບວິທີການດາວໂຫຼດຈັກຂີດໄລ່ຂອງຄາຊິໂອເນາະ. ຕົວນີ້ເປັນຄາຊິໂອຂອງ FX-570 ເນາະ. ເຊິ່ງຕົວນີ້ເນາະ ເຮົາຈະນຳໃຊ້ເຂົ້າໄປໃນພວກວຽກງານຂອງການຄິດໄລ່ ແບບການພວກຮຽນໃນ ຊ່ອຍໃນວຽກຂອງການຮຽນ ແລະ ການຄິດໄລ່ເລກເນາະ. ກະເຊິ່ງໄຟລ໌ວິດີໂອເຮົາ ຂ້ອຍກະປະໄວ້ນີ້ແລ້ວ ເຊິ່ງຂ້ອຍໄດ້ເສີດເບິ່ງລາຄາຂອງອັນຈັກຂີດໄລ່ຂອງຄາຊິໂອນີ້ເນາະ ອັນຢູ່ໃນເນັດນີ້ເນາະ ກະຄືໃນເວັບຂອງຊອບຟີເນາະ. ກະຄືຈັກຂີດໄລ່ຕົວນີ້ນີ້ເນາະ ກະລາຄາກະຕົກຢູ່ປະມານ 400,000 ກວ່າ 400,000 ດົງເນາະ 400,000 ດົງ ກະຄືຈະໄດ້ເປັນໜ່ວຍມາເນາະ. ແຕ່ວ່າດຽວນີ້ເຮົາກະບໍ່ສາມາດທີ່ວ່າຈະ ເຮົາບໍ່ມີເງິນຫັ້ນນະ ເຮົາບໍ່ສາມາດທີ່ຈະແບບຈະໄປຊື້ ແຕ່ວ່າຂໍ້ເສຍຂອງມັນກະຄືເຮົາບໍ່ສາມາດທີ່ວ່າຈະພົກພາແບບຄືຈັກເປັນຈັກນ້ອຍໆໄປເນາະ ກະຄືເຮົາສາມາດເອົາໄປໄລ່ນັ້ນໄລ່ນີ້. ແຕ່ບາງເທື່ອເຮົາເຮັດວຽກໃນຄອມພິວເຕີຂອງເຮົາ ແຕ່ວ່າມັນກະສະດວກສະບາຍ ເພາະວ່າເຮົາມີໂປຣແກຣມຂອງອັນຈັກຂີດໄລ່ຂອງຄາຊິໂອໄວ້ຢູ່ແລ້ວເນາະ. ເຊິ່ງໃນສ່ວນນີ້ມັນກະປະຢັດກັບທາງໃນສ່ວນຂອງເຮົາໄປຊື້ອີກ. ເຊິ່ງກະຄືຂໍ້ເສຍມັນກະຄືໄດ້ເວົ້າໄປເນາະວ່າມັນບໍ່ສາມາດພົກພາໄດ້ ແຕ່ວ່າມັນກະຢູ່ໃນຄອມພິວເຕີຂອງເຮົານີ້. ກະຄືເນາະ ໃຫ້ທຸກທ່ານເຂົ້າມາໃນໄຟລ໌ນີ້ ແລ້ວກະເຂົ້າມາໃນຕາມລິງຕົວທີ່ວ່າຢູ່ໃນກ້ອງວິດີໂອຄລິບຕົວນີ້ເນາະ ແລ້ວກະໃຫ້ດາວໂຫຼດເອົາໄປໃຊ້ໄດ້ເລີຍ. ກະໄຟລ໌ກະບໍ່ໜັກປານໃດຕົວນີ້. ເຊິ່ງໃນສ່ວນນີ້ນະ ຂ້ອຍໄດ້ດາວໂຫຼດມາປະໄວ້ແລ້ວ. ມັນຈະເປັນໄຟລ໌ວິນລາເນາະ ນີ້ເນາະ ກະຄືໄຟລ໌ນີ້. ກະໃຫ້ທຳການແຕກໄຟລ໌ອອກມາ ກະຄືຄລິກຂວາເຂົ້າມານີ້ ແລ້ວ extract here ເນາະ. ຂ້ອຍກະໄດ້ແຕກໄຟລ໌ໃນສ່ວນນີ້ອອກມາແລ້ວ ກະຄືໃນໂຟລເດີຂອງນີ້ເນາະ ຄາຊິໂອ F ຕົວນີ້ເນາະ. ໃນນີ້ມັນກະຈະມີໄຟລ໌ສາມໂຕນີ້ກະບໍ່ລົບມັນກະຢ່າເນາະ ເພາະວ່າມັນເປັນໄຟລ໌ ບາງເທື່ອມັນກະຊັບພອດຂອງທາງໂປຣແກຣມເຮົານີ້ເນາະ. ໄຟລ໌ .exe ນີ້ເນາະ ເປັນໄຟລ໌ທີ່ວ່າເຮົາຈະເປີດ. ແລ້ວກະໃນສ່ວນຂອງຄູ່ມືເນາະ ກະຈະມີຄູ່ມືໃຫ້ເຮົາໃນນີ້ເພື່ອອ່ານ ແຕ່ວ່າຄູ່ມືນີ້ເປັນພາສາຫວຽດທັງນັ້ນ. ກະບໍ່ເປັນຫຍັງເນາະ ກະບາງຄົນກະໜ້າຈະແບບວ່າເຄີຍທີ່ວ່າໄດ້ໃຊ້ຄາຊິໂອມາແລ້ວ ກະໜ້າທີ່ມັນເຮັດຫຍັງແດ່ໄດ້ ກະຄືກະໜ້າຈະມີປະໂຫຍດໃຫ້ແກ່ກັບໝູ່ເພື່ອນຜູ້ທີ່ວ່າກຳລັງຈະຊອກຫາແບບຈັກຂີດໄລ່ແບບດີໆ ແຕ່ວ່າບໍ່ມີເງິນແບບວ່າຈະໄປຊື້ ແຕ່ວ່າຄັນຊື້ກະລາຄາມັນກະຄ່ອນຂ້າງແພງ. ແຕ່ວ່າຄວາມສາມາດຂອງມັນໃນນີ້ແມ່ນຄົບຖ້ວນ ຄືກັບຈັກທີ່ຂອງເຮົາໄປຊື້ເລີຍ ກໍຄືກັບຂອງແທ້ທີ່ວ່າຢູ່ໃນຮ້ານ ເຮົາຊື້ເຮົາຈັບຕ້ອງໄດ້. ແຕ່ວ່າຕົວນີ້ມັນເປັນໂປຣແກຣມເນາະ ເຊິ່ງເຂົາປະຍຸກອອກມາໃຫ້ໃຊ້ ມີຄວາມສາມາດເທົ່າທຽມກັນເນາະ ກະຄືມີທັງໝົດທຸກຢ່າງຂອງການໃຊ້ທາງດ້ານຄະນິດສາດ ຟັງຊັນຕ່າງໆ ຄືຮາກຂັ້ນສອງບໍ ແລ້ວກະພວກອັນສັງຄະນິດຕ່າງໆ ແລ້ວກະພວກລັອກ ພວກຊິນ X ຊິນໂກດ ພວກນີ້ເນາະ ກະຄືມີໝົດຄົບຖ້ວນ. ກະພວກເຮົາມາເບິ່ງໃນໂໝດ ໂອເຄ ໂໝດນີ້ເນາະ ໃນສ່ວນໂໝດຂອງມັນກະຄົບຖ້ວນເນາະ ກະມີພວກອີ່ຫຍັງຕ່າງໆ ເຈັດແປດໂໝດຂອງເວັກເຕີ ພວກມາຕິສເນາະ ກະໃນສ່ວນນີ້ກະໜ້າຈະມາມີໃຫ້ຄົບຖ້ວນແລ້ວ. ໂອເຄເນາະ ຖ້າວ່າໝູ່ເພື່ອນຄົນໃດທີ່ວ່າສົນໃຈທີ່ວ່າຢາກໄດ້ຕົວນີ້ ກະສາມາດເຂົ້າໄປດາວໂຫຼດເອົາໃນສ່ວນລິງຂອງລຸ່ມວິດີໂອຕົວນີ້ເນາະ. ກະມື້ນີ້ກະມີແຕ່ໝົດສ່ຳນີ້ ຢາກມາແນະນຳກະເຄື່ອງມືດີໆໃຫ້ກັບໝູ່ເພື່ອນທີ່ວ່າກຳລັງຊອກຫາແບບສາມາດຕິດໄວ້ໃນຄອມພິວເຕີຂອງເຮົາເນາະ. ໂອເຄເນາະ ກະຂໍຂອບໃຈໝູ່ເພື່ອນທີ່ເຂົ້າມາເບິ່ງວິດີໂອນີ້ເນາະ.